ທື່ອທີສອງກໍຄື ໃສ່ເຄື່ອງຫອມລົງໄປ ຄົດຮຽບຮ້ອຍ ໃສ່ລົງໄປ. ສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນເຊົ້າມື້ນີ້ເຮົາກະໄປໄຮ່ເນາະ ໄປຢາມໄຮ່ຂອງເຮົາຄັ້ງແລກອີກ ເພາະວ່າດົນແລ້ວທີ່ເຮົາບໍ່ໄດ້ໄປໄຮ່ທາງໄຮ່ຂອງເຮົາ ແລ້ວກະມື້ນີ້ມີເວລາທີ່ເຮົາໄປ. ນີ້ ຕອນນີ້ເຮົາກະຍ່າງຂຶ້ນຄອຍ ຍ່າງຂຶ້ນຄອຍໄຮ່ນີ້ແຫຼະ ເພາະວ່າເຮົາມາຮອດໄຮ່ແລ້ວ ເພາະວ່າໄຮ່ຂອງເຮົາກະຈະເປັນເຫວ ຫຼືວ່າຄອຍຫຼາຍເນາະ. ໂອ້ ທຸກຄົນເອີຍ ຕາເວັນກະອອກແລ້ວຍາມເຊົ້າ. ເພາະວ່າເບື້ອງນີ້ນີ້ໄວ ມັນອອກ 7-8 ໂມງ 6 ໂມງກໍມັນອອກແລ້ວ ແສງອາທິດນີ້. ໂອ້ ໄຮ່ຂອງເຮົາຄ່ອນຂ້າງຮົກ. ສ່ວນທາງຫັ້ນກໍຄືບ່ອນພູໂຕນັ້ນມີເຂົາເຈົ້າຕັດໄມ້ເນາະ ເພາະວ່າເຂົາຊິເຮັດເຮືອນ ໄດ້ຍິນສຽງ. ນີ້ພາບບັນຍາກາດ. ນີ້ ຕອນນີ້ກໍມາຮອດຖຽງແລ້ວ. ໂອ້ ຖືວ່າມີເຂົາດັງໄຟ ເພາະວ່າເອື້ອຍໃພ້ເພິ່ນມາກ່ອນ ເຮົາມາຕາມຫຼັງ. ຂໍຣີວິວຖຽງຄືເກົ່າ ເພາະວ່າເຮົາປຶ້ມໃຈທີ່ມັນງາມ ໄຮ່ຂອງເຮົາ ຖຽງຂອງເຮົາ ຫຼືວ່າມັນຍາວ ແຕ່ວ່າບໍ່ມີໂອກາດທີ່ເຮົາຈະໄດ້ໄປນອນ ເພາະວ່າເຮົາເປັນຄົນຂີ້ຢ້ານນອນສອງຄົນ. ຄັນວ່າມີພວກອ້າຍມານອນ ກະເຮົາຊິໄດ້ນອນຢູ່ຖຽງ. ໂອ້ ຫຍ້າຄາ ຫຍ້າຄານີ້ເຮົາມຸງນີ້ເບິດ ລົມພັດເອົາລົງ ພຸ້ນ ມັນຕົກ. ໂອ້ ທຸກຄົນເອີຍ ໂອ້ ເຮົາບໍ່ໄດ້ມັດອີກ ຄັນວ່າເຮົາມັດກະຄືຊິດີຢູ່ ເພາະວ່າຊ່ວງນັ້ນນີ້ມັນອອກຍາວແຖວນີ້. ໂອ້ ຫຍ້າຄາຄ່ອນຂ້າງອອກເບິດ ບໍ່ເຫຼືອດ້ານໃນ. ຢູ່ກອງກະລ່າງກໍຈະມີຟືນທີ່ພວກເມຍ ແລ້ວກະພີ່ເອື້ອຍຂອງເຮົາຕັດໄວ້ ເພື່ອສະບາຍເຮັດກິນເຮັດຢາກນີ້ແຫຼະ. ເຂົ້າກໍຄ່ອນຂ້າງອອກແລ້ວ. ໂອ້ ທຸກຄົນເອີຍ ປີນີ້ນີ້ເຮັດກວ້າງເຕີບໄຮ່ ແຕ່ວ່າບໍ່ຮູ້ຮອດຍາມເຮົາກ່ຽວ ເຮົາຊິໄດ້ຢູ່ບໍ່. ນີ້ ສ່ວນເຂົ້າກໍຄືພໍສົມຄວນ ເຮົາເບິ່ງຊ່ວງນີ້ ແຕ່ວ່າບໍ່ຮູ້ຕໍ່ໄປມັນຈະປ່ຽນແປງ ແຕ່ວ່າລະດູນີ້ນີ້ເບິ່ງເຂົ້ານີ້ພໍງາມຢູ່. ສ່ວນກົກໝາກແຕງນີ້ຄ່ອນຂ້າງມີບົ້ງເນາະ ບົ້ງມາກິນໃບຂອງມັນ. ເບິ່ງເພິ່ນເຮັດເປັນຮູ ສັງເກດເບິ່ງແຖວລຸ່ມນີ້ ຄ່ອນຂ້າງງາມ ປະເພດໝາກແຕງທີ່ເຮົາປູກ. ສ່ວນຫຼາຍນີ້ ຫຍ້າອັນນີ້ນີ້ຫຼາຍຂະໜາດ ມັນອອກນະ. ໂອ້ ຄັນວ່າເຮົາບໍ່ໄດ້ໄປຕະຫຼອດນີ້ ມັນອາດຊິກ່ຽວໃສ່ເຂົ້າ ຄັນວ່າເຂົ້າສູງງາມ. ເມຍຂອງເຮົາຖືຫຍັງແດ່? ເຫຼັກແຫວກ. ນີ້ ເຫຼັກແຫວກສອງອັນ. ເຂດນີ້ນີ້ສາລີຄ່ອນຂ້າງງາມ ໃຫຍ່ແລ້ວ. ສ່ວນເມຍຂອງເຮົາກະເລີ່ມການເສຍຫຍ້ານີ້ ເສຍຫຍ້າໄຮ່ນີ້ແຫຼະ. ພໍທຳການໄປເບິ່ງໄຮ່ນີ້ ຄ່ອນຂ້າງດີໃຈ ທີ່ວ່າເຂົ້າອອກມາງາມປານນີ້. ນີ້ ທາງຫຼັງຂອງເຮົາກະຄືເຕັມແຕ່ເຂົ້າໄຮ່ນີ້ແຫຼະ. ນີ້ກະຄືເບ້ຍໝາກເຜັດນີ້ແຫຼະ ທີ່ເຮົາຫວ່ານໄວ້ບ່ອນນີ້. ມີແຕ່ເຮົາອອກໄປເສຍຫຍ້າໄຮ່ເນາະ ເພາະວ່າໄຮ່ຂອງເຮົາກະຄ່ອນຂ້າງຫຼາຍຫຍ້າ. ເວລາຕັກ ຕັກ. ໄປ. ປາດ ເຫັດປວກນີ້ ໂອ້ ເປັນດອກບານໆແລ້ວນີ້ ງາມຢູ່ນີ້. ເສຍຫຍ້າບ່ອນນີ້. ໂອ້. ສ່ວນພີ່ເອື້ອຍກໍຄືເຮັດເບື້ອງແຈ ພວກເຮົາເຮັດທາງກາງເນາະ. ໂອເຄທຸກຄົນ ຕອນນີ້ກະເລີ່ມຫິວເຂົ້າແລ້ວ ມີແຕ່ເຮົາຊິພັກກິນເຂົ້າທ່ຽງເນາະ ເພາະວ່າເຮົາເສຍກະເຄິ່ງແລ້ວ. ເຮົາເສຍມາກໍຄືແຕ່ລຸ່ມຂຶ້ນມາເທິງນີ້ແຫຼະ. ສ່ວນຜັກນີ້ກໍເສຍຮຽບຮ້ອຍ ບໍ່ມີຂາດເນາະ. ນີ້ໃກ້ຊິຮອດທ່ຽງແລ້ວ. ທຸກຄົນ ມີແຕ່ເຮົາອອກໄປຫາເຫັດເນາະ ເພື່ອຊິເຮັດອາຫານຂອງເຮົາ ເພາະວ່າເຮົາຍັງບໍ່ທັນໄດ້ອາຫານ. ເຮົາໄປຫາກໍຄືແຖວນັ້ນແຫຼະ ເລາະເບິ່ງຕາມໄຮ່ວ່າເຮົາຊິໄດ້ຫຼືບໍ່. ວ້າວ ເຫັດເນາະທຸກຄົນ ນີ້ ໂອ້ ເຫັດແດງ ເຫັດສີເຫຼືອງ ບໍ່ຮູ້ວ່າເຫັດອີ່ຫຍັງເຂົາເອີ້ນ ແຊບເດ້ທຸກຄົນ. ເຫັດອັນນີ້ມັນກຳລັງປົ່ງໃໝ່ໆ ວ່າມັນເກີດນີ້ ເຫັນບໍ່? ໂອ້ ເອົາເລີຍ ເອົາເລີຍ ພໍມີອາຫານຕອນທ່ຽງ. ເຮົາເລາະໄປຫາເຫັດ ຫຼືວ່າຕັດເອົາຫຍົວກກ້ວຍເລີຍ. ປາດ ນີ້ໆ ໂອ້ ທຸກຄົນ ເບິ່ງ ນີ້ ເຫັດຂອງເຮົາ ໂອ້ ຄັກໆໆໆ ແຕ່ວ່າມັນແກ່ແລ້ວ ມັນແກ່ນີ້ເຮົາກໍສາມາດເອົາກິນໄດ້. ນີ້ ໂອ້ ເດັດເອົາເລີຍ ນີ້ ເກັບໃສ່ຖ້ວຍ ດອກບານໆ ມີດອກຈຸ່ມຄືກັນ. ໂອ້ ພໍໄດ້ອາຫານແກງຕອນທ່ຽງ. ມີເຂົ້າເບືອນີ້ເຮົາໃສ່ ແຊບຂະໜາດ. ນີ້ກໍຊິໄດ້ຖ້ວຍແລ້ວ ໄປຕໍ່ອີກ ເຮົາຊິໄດ້ຫຼາຍຢູ່ບໍ່ ເຫັດຂອງເຮົາ. ນີ້ ປາດ ນີ້ທຸກຄົນ ໂອ້ ດອກຈຸ່ມໆ ມາເບິ່ງໃກ້ໆນີ້. ໂອ້ ຄັກໆໆໆ ດອກນີ້ນີ້ຄັກສຸດເລີຍ. ໄດ້ບໍ່ເກຣດ ໂອ້ ດອກຈຸ່ມໆເນາະທຸກຄົນ. ນີ້ເກັບເລີຍ ປາ ທຸກຄົນ ເຫັດຫຼາຍຢູ່ນີ້. ໂອ້ ພໍໄດ້ແກງມື້ນີ້ນີ້. ເສຍດາຍບໍ່ມີສັດປ່າ ເຮົາປົ່ນໃສ່ກັບເຫັດ. ນີ້ ໂອ້ ຄັກອີ່ຫຼີ. ເອົາ ເຫັດດອກຈຸ່ມໆ ນີ້ ລົກເອົາເລີຍ ເພາະວ່າມັນປົ່ງຫຼາຍ. ທຳການເອົາຫຍົວກກ້ວຍເນາະ ຕັດແຕ່ກົກເລີຍ. ຫຍົວກກ້ວຍທີ່ເຮົາຕັດໄດ້ເນາະ ມີແຕ່ເຮົາຊິປອກອອກເປືອກຂອງມັນ ຫຼືວ່າເອົາແຕ່ແກ່ນຢູ່ໃນ ເມຍຂອງເຮົາທຳການປອກເລີຍ ເພາະວ່າເຮົາໄດ້ເມືອເອົາໝໍ້ເນາະ ແລ້ວກໍໄປລ້າງບ່ອນຫ້ວຍນີ້ແຫຼະ. ຕອນນີ້ກະມາຮອດທ່ານ້ຳຂອງເຮົາ ມີແຕ່ເຮົາຊິແປງອີກນ້ຳ ເພາະວ່າມັນອອກບໍ່ຄ່ອຍຫຼາຍ. ນີ້ ເຮົາແປງທ່ານ້ຳລຽບຮ້ອຍເນາະ. ລ້າງເຫັດກ່ອນ ເພາະວ່າເຫັດກະເປື້ອນຫຼາຍ. ເຮົາລ້າງອອກຂີ້ດິນທີ່ມັນຕິດບ່ອນເຫັດເນາະ ເພາະວ່າເຫັດອັນນີ້ສະບາຍ ເຮົາລ້າງ. ຫຼັງຈາກເຮົາລ້າງລຽບຮ້ອຍນີ້ ງາມຢູ່ ສະອາດເປັນທີ່ງາມຕາຂອງເຮົາ. ນີ້ ເຮົາລ້າງກໍເປັນທີ່ລຽບຮ້ອຍ ມີແຕ່ເຮົາຊິລ້າງອີກເທື່ອທີສອງ ເພື່ອໃຫ້ມັນສະອາດເນາະ. ເທື່ອທີສອງກໍຄືເຮົາລ້າງສ່ຳພໍດີເນາະ ເພາະວ່າບ່ອນໃດໂຕມັນເປື້ອນ ເຮົາກໍຊິລ້າງອອກ. ຫຼັງຈາກນີ້ເຮົາກະລ້າງຫຍວກກ້ວຍອີກ ເພາະວ່າຫຍວກກ້ວຍຍັງບໍ່ທັນລ້າງ. ສະອາດເປັນທີ່ງາມຕາ. ຫຼັງຈາກນີ້ເຮົາກະຕັກໃສ່ນ້ຳໃນໝໍ້ນີ້ເນາະ. ໃຫ້ເມຍເອົາເມືອກ່ອນ. ລົມພັດເນາະ ມັນບໍ່ຄ່ອຍໄດ້ຮັບຄວາມຮ້ອນຂອງມັນ. ເຫັດຂອງເຮົາພໍໄດ້ແກງຢູ່ທຸກຄົນເອີຍ. ນີ້ເຮົາຊອຍບາງໆເນາະ ເພື່ອໃຫ້ມັນສຸກໄວ ເພາະວ່າເຮົາປົ່ນກັບເຫັດ. ມີແຕ່ເຮົາຊິເປີດເບິ່ງວ່ານ້ຳມັນພົດຫຼືບໍ່. ໂອ້ ເລີ່ມພົດແລ້ວ. ໃສ່ເກືອແປ້ງນົວກ່ອນ ເກືອແປ້ງນົວກ່ອນໃຫ້ມັນລະລາຍ. ໃສ່ໝາກເຜັດອີກ ແຈ່ວເນາະ. ເພາະວ່າເບື້ອງຫຼັງຈະມີພີ່ເອື້ອຍຕັດຟືນເນາະ. ຄົບຮຽບຮ້ອຍ. ໃສ່ລົງໄປ. ນີ້ ໃສ່ເຄື່ອງຫອມລົງໄປ. ໂອ້ ປ່ອງເລີຍ. ອອກພຸ້ນເລີຍ. ຄືໃບບາງງາມ. ຕັກເລີຍ. ຫຼາຍໂພດນ້ຳ ມາຕີ ເພາະວ່າແຕ່ເຫັດມັນມີນ້ຳ. ມາ ມາ ທຸກຄົນ ມາກິນເຂົ້າທ່ຽງ. ນີ້ຂອງເຮົາ. ສ່ວນອ້າຍຂອງເຮົາກໍຄືກິນແລ້ວ. ນີ້ ເຂົ້າກໍຄືເຂົ້າໜຽວບ້ານເຮົາ ແລ້ວກໍເຮົາປົນກັບມັນ. ອັນນີ້ກໍຄືແຈ່ວທີ່ເຮົາຕຳມາຈາກບ້ານ. ແຈ່ວນະທຸກຄົນ. ແຊບບໍ່? ເຮົາກິນເຂົ້າກິນນ້ຳກະສຳເລັດຮຽບຮ້ອຍເນາະ, ມີແຕ່ເຮົາຊິອອກກຽມເມືອບ້ານເນາະ, ເພາະວ່າຕອນນີ້ກະເວລາ 3 ໂມງແລງແລ້ວ. ເພາະວ່າກວ່າເຮົາຊິອອກເມືອບ້ານ ຫຼືກະໜຶ້ງເຂົ້າໜຶ້ງນ້ຳຢູ່ເຮືອນແຫຼະ. ສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.